ໂອເຄ ຄລິບນີ້ເຮົາຈະມາແນະນຳໜ້າຕາໂດຍລວມ ແລ້ວກະປຸ່ມຟັງຊັນຫຍັງຕ່າງໆຂອງໂມງລຸ້ນ SK Mile 1257 ກ່ອນເນາະ. ຈະແນະນຳວ່າມັນມີປຸ່ມໃດແດ່ ແລະໜ້າຕາເປັນຈັ່ງໃດ. ໜ້າຕາປົກກະຕິ ໜ້າຕາທຳອິດມັນກໍຈະເປັນໜ້າແບບນີ້ເລີຍເນາະ, ມີບອກວັນ ເວລາ ເດືອນ ວັນທີເນາະ, ເດືອນຈະຂຶ້ນໜ້າວັນທີເນາະ, ຕົວນີ້ເດືອນ ແລ້ວກໍວັນທີ. ປຸ່ມກໍຈະມີສີ່ປຸ່ມເນາະ. ເລີ່ມຈາກປຸ່ມທຳອິດ ຄືປຸ່ມດ້ານເທິງ ດ້ານຊ້າຍເນາະ ເປັນປຸ່ມໄລ້ເນາະ, ປຸ່ມເປີດໄຟເວລາບ່ອນມືດເນາະ. ເຮົາກົດເບິ່ງບາດໜຶ່ງ ມັນກໍຈະໄຟຮຸ່ງເນາະ, ກໍຈະຮຸ່ງປະມານນີ້ເນາະ. ຢູ່ບ່ອນມືດຈຶ່ງຈະເຫັນເນາະ, ເອົາມືດແລ້ວຈຶ່ງຈະເຫັນ. ຊັ້ນຢູ່ກາງແຈ້ງກາງແດດ ມັນກໍຈະບໍ່ຄ່ອຍເຫັນ ເພາະວ່າເຂົາເຈົ້າເຮັດປັບໃຫ້ມັນສົມດຸນກັບອັນນັ້ນ ເພື່ອຈະບໍ່ໄດ້ເປືອງອັນຖ່ານເຮົາເນາະ. ປຸ່ມທີສອງ ລົງມາດ້ານຊ້າຍດ້ານລຸ່ມເປັນປຸ່ມໂໝດເນາະ, ເຮົາຈະເບິ່ງເຫັນຕົວໜັງສືຢູ່ນີ້ເປັນປຸ່ມໂໝດ, ກໍເປັນປຸ່ມເລື່ອນໜ້າເມນູນີ້ແຫຼະເນາະ, ເປັນເລື່ອນເບິ່ງເມນູຕ່າງໆ. ອັນນີ້ກໍຈະເປັນໜ້າໂມງປົກກະຕິ, ບີບບາດໜຶ່ງກໍຈະເປັນໜ້າໂມງປຸກເນາະ, ບີບບາດໜຶ່ງກໍຈະເປັນໜ້າຈັບເວລາເດີນໜ້າ, ບີບອີກບາດໜຶ່ງກໍຈະເປັນເວລາສຳຮອງເນາະ ຫຼື ດູໂອທາມ, ເຮົາເອົາໄວ້ຕັ້ງເປັນໂມງສຳຮອງເຮົາໄດ້ ເວລາເຮົາໄປຕ່າງປະເທດ ເປັນເວລາທີ່ມັນບໍ່ຕົງກັບເຮົາເນາະ. ເປັນເວລາສຳຮອງ ຄ້າຍໆຄືເປັນໂມງໜ່ວຍທີສອງຢູ່ໃນໜ່ວຍດຽວນີ້ເນາະ. ໜ່ວຍທີສາມກໍແມ່ນຈັບເວລາຖອຍຫຼັງ ຫຼືວ່າເຄົ້າດາວເນາະ. ຕົວນີ້ບີບໄປເລື້ອຍໆ ມັນກໍຈະໝູນກັບມາໜ້າເກົ່າເນາະ. ບີບ ອັນນີ້ເປັນປຸ່ມເມນູເນາະ. ດ້ານຂວາດ້ານເທິງເນາະ ເປັນປຸ່ມສະຕາດ ຫຼື ສະຕັອບ ເອົາໄວ້ໃຊ້ໃນເວລາເຮົາຈັບເວລາແຫຼະເນາະ. ດ້ານຂວາດ້ານລຸ່ມເປັນປຸ່ມຣີເຊັດເນາະ, ເວລາເອົາໄວ້ຕັ້ງເວລາ ຕັ້ງໂມງປຸກອີ່ຫຍັງຕ່າງໆ ກໍຈະມີປະມານນີ້ເນາະ. ເມນູໜ້າຕາອີ່ຫຍັງໂດຍລວມເນາະ ເຮົາກໍຊິແນະນຳເທົ່ານີ້ກ່ອນເນາະ ສຳລັບຄລິບນີ້. ສ່ວນການຕັ້ງຄ່າ ຫຼືວ່າການໃຊ້ແຕ່ລະເມນູຈັ່ງໃດ ເຮົາກໍຊິອັດອີກຄລິບຕໍ່ໆໄປໃຫ້ເບິ່ງເນາະ. ອີກຢ່າງໜຶ່ງເນາະ ແນະນຳຕື່ມສຳລັບການຕັ້ງຄ່າເນາະ ສຳລັບໂມງນີ້ ຖ້າຜູ້ໃດຢາກລຶ້ງໃຊ້ລະບົບ 24 ຊົ່ວໂມງ ຫຼື 12 ຊົ່ວໂມງເນາະ ໃຫ້ເຮົາບີບປຸ່ມສະຕາດນີ້ເນາະ. ເວລາຢູ່ໜ້າໂມງແບບນີ້ເນາະ ໜ້າໂມງປົກກະຕິນີ້ເນາະ ໃຫ້ບີບປຸ່ມສະຕາດນີ້ ມັນຈະປ່ຽນໃຫ້. ຄືຕອນນີ້ເນາະ ໜ່ວຍນີ້ຄື 24 ຊົ່ວໂມງເດ້. ເຮົາຈະສັງເກດເຫັນເນາະ ເວລາເຮົາບີບມັນຈະເປັນຂຶ້ນ 24H ຢູ່ນີ້ ຖືວ່າມັນຢູ່ໃນໂໝດ 24 ຊົ່ວໂມງເນາະ. 8 ໂມງກາງຄືນເນາະ ກໍຈະເປັນ 20 ໂມງເນາະ. ແຕ່ຖ້າຜູ້ໃດລຶ້ງເບິ່ງແບບ 12 ຊົ່ວໂມງ ກໍບີບນີ້ ປຸ່ມນີ້ບາດໜຶ່ງປຶບເນາະ ມັນກໍຈະປ່ຽນເປັນ 8 ໂມງເນາະ. ແຕ່ມັນຫຼັງທ່ຽງໄປ ມັນຈະມີຕົວ P ທາງໜ້າເນາະ, ສັງເກດເຫັນຕົວ P ທາງໜ້າເນາະ ຫຼັງທ່ຽງໄປ ຖ້າເປັນລະບົບ 12 ຊົ່ວໂມງ. ຖ້າມັກເບິ່ງແບບ 24 ຊົ່ວໂມງ ກໍບີບປຸ່ມນີ້ບາດໜຶ່ງ, ບີບໄປບີບມາເນາະ, ລອງບີບເບິ່ງກໍໄດ້ ກໍສະຫຼັບໃຫ້ເນາະ. ໃຫ້ສັງເກດງ່າຍໆກໍໄດ້ເນາະ, ຖ້າເປັນແບບ 24 ຊົ່ວໂມງນີ້ແມ່ນຈະມີເລກ 24H ນ້ອຍໆຢູ່ນີ້ເນາະ ຢູ່ປາຍມືບ່ອນນິ້ວຊີ້ນີ້ເນາະ. ຖ້າແມ່ນບໍ່ມີ 24H ຢູ່ນີ້ ກໍສະແດງວ່າເປັນ 12 ຊົ່ວໂມງຢູ່ເນາະ, ເຖິງວ່າບໍ່ມີຕົວ P ກໍຢ່າ ເພາະວ່າຖ້າມັນຍັງບໍ່ຮອດຫຼັງທ່ຽງໄປ ຕົວ P ນີ້ຈະບໍ່ມີເນາະ. ຖ້າຫຼັງທ່ຽງຂຶ້ນໄປແລ້ວຈຶ່ງຈະມີຕົວ P ຂຶ້ນໄປເນາະ. ປະມານນີ້ເນາະ ການໃຊ້ງານເບື້ອງຕົ້ນ ຖ້າຜູ້ໃດຢາກປ່ຽນລະບົບກໍໄດ້ເນາະ. ຕົວນີ້ກໍປຸ່ມໄຟເນາະ ປຸ່ມໄລ້ ປະມານນີ້ເນາະ. ດຽວຕິດຕາມຄລິບຕໍ່ໄປ.